ມາພີ່ນ້ອງ ກາບສຸກສະບາຍດີ ຫຼັງຈາກຂຶ້ນມາແຕ່ຂຸດກະປູກັບສາວພອນກີ້ນີ້ເນາະ ບໍ່ໄດ້ຖ່າຍຊ້ຳ ບ່າວແມັກຂຶ້ນມາກ່ອນພີ່ນ້ອງເອີຍ ເພາະວ່າແບັດເບິດນະ ແບັດລົດເບິດກີ້ນີ້ ລູກສາວກະແອບໆແດ່ ກະເລີຍຂຶ້ນ ພາກັນຂຶ້ນມາຊະ. ຕອນນີ້ບ່າວແມັກຊິຂົ້ວໜູເນາະພີ່ນ້ອງ. ຂົ້ວຊີ້ນໜູພີ່ນ້ອງເອີຍ ໃສ່ຫົວຂ່າກ່ອນ. ເພື່ອບໍ່ໃຫ້ມັນຄາວ. ແລ້ວກະຫົວຈິງໄຄ ເພື່ອບໍ່ໃຫ້ມັນຄາວ. ຂົ້ວໜູພີ່ນ້ອງ ຂົ້ວໜູ ລາບໜູ. ເກືອກະແຂງເບິດເລີຍ. ສ່ວນເມຍກັບລູກກະຢູ່ຖຽງປ້າພຸ້ນເນາະ. ສ່ວນໜູຂອງເຮົາກະຢູ່ພີ້. ບໍ່ມີຂີ້ມັນໃສ່ເດ້ ໃຫ້ມັນຂົມເນາະພີ່ນ້ອງ. ຄັນມີຂີ້ເນາະ ບາງ ໂອ້ຍ ລາບບາງ. ອັນນີ້ລາບໜູພີ່ນ້ອງເອີຍ. ລາບໜູ ລາບໜູ. ໄຟແຮງເນາະພີ່ນ້ອງ ດຽວໃສ່ນ້ຳອີກກ່ອນ. ຈ້ຳນ້ຳຫຼາຍໆເນາະ. ຊອຍຜັກຫອມກ່ອນພີ່ນ້ອງ ຜັກຫອມປູກເອງເດີ. ຊອຍມັນບໍ່ຢາກແຊບປານໃດເນາະ ຂູດຊິເລີຍບໍ່ ຊອຍເອົານີ້ແຫຼະ. ຈັກໜ້ອຍມັນນ້ຳຢາກບົກໆກ່ອນ ເຮົາຈັ່ງຢາກໃສ່ຜັກເນາະ ເພາະວ່າໃສ່ນ້ຳຫຼາຍໂພດ. ໃສ່ຜັກແລ້ວກະເຂົ້າຂົ້ວພີ່ນ້ອງ ແລ້ວກະໝາກເຜັດ ເຄື່ອງປຸງກະຈັກໜ້ອຍຢາກໃສ່ອີກ. ເຮັດຢູ່ເຮັດກິນຍາມແລງພີ່ນ້ອງເອີຍ. ຊບໆນະ ມື້ນີ້ໜູ ໜູຊື້ມາແຕ່ຕະຫຼາດເຊໂນພີ່ນ້ອງເອີຍ. ສະພອນຊື້ມາໄວ້ປະມານ 10 ປາຍໂຕພຸ້ນແຫຼະ. ຜັກເຮົາປູກກໍຍັງບໍ່ໃຫຍ່ຊ້ຳພີ່ນ້ອງ ໃຫຍ່ແຕ່ຜັກຫອມປ້ອມກັບຜັກບົ່ວ ສ່ວນຜັກອື່ນບໍ່ໃຫຍ່ເລີຍ. ບໍ່ແມ່ນປູກບໍ່ເປັນປານໃດພີ່ນ້ອງເອີຍ ປູກຜັກ ມັນໄດ້ກວກໄວ້ບໍ່ຕະຫຼອດບໍ່ ຫຼືວ່າຈັ່ງໃດ. ປູກຜັກສະຫຼັດກໍບໍ່ເປັນຊ້ຳ ປູກຜັກຫຍັງກໍບໍ່ເປັນນະ. ຕອນນີ້ເບ້ຍມະເຂືອພີ່ນ້ອງກຳລັງອອກ. ນ້ຳໃກ້ຊິບົກເລີຍ ໃສ່ໄປເລີຍເນາະ ຜັກ ໃສ່ເຂົ້າຂົ້ວໃຫ້ຫອມກ່ອນ. ພໍແຫຼະ ພໍຫອມເລັກໆ ນ້ອຍໆ. ພິກປົ່ນ ບ່າວແມັກໃສ່ແຕ່ເກືອກັບແປ້ງນົວເດີ ເຄື່ອງປຸງ ເພາະວ່າບ່າວແມັກບໍ່ໄດ້ກິນປາແດກເນາະ. ລູກສາວກັບແມ່ກໍຍັງບໍ່ມາຢູ່. ຊີມເບິ່ງກ່ອນ. ອອກຂົມໆ ຢູ່. ໂອ້ຍ ເຜັດ ເຜັດ ໂອ້ຍ ເຜັດເດ້ຫວາ. ເຜັດພີ່ນ້ອງເອີຍ ແສບຄໍເລີຍ. ຮະ ຮະ ມັນຢູ່ພຸ້ນບໍ່? ຍ່າງອ້ອມມາພີ້. ເຮັດກິນຫຍັງ? ລາວຕຳໝີ່. ຕຳໝີ່ບໍ່? ຕຳໝີ່. ເຮັດກິນຫຍັງຢູ່ທ່ຽງ? ຮະ? ເຮັດກິນຫຍັງ? ແລ້ວເຂົາອີກຕຳໝີ່. ບໍ່ ເຮັດກິນຫຍັງ ກູຖາມ. ອັນນັ້ນເຮັດກິນນະ. ເອີ ເຮັດບໍ່ໄດ້. ເອົ້າ ເຮັດກິນຕຳໝີ່. ຢູ່ທ່ຽງອະໄລ ເຮັດກິນຫຍັງກໍບໍ່ມີ. ມາເດີພີ່ນ້ອງ ລາບໜູ ກ້ອຍ ຈັກກ້ອຍຈັກລາບ. ຢາກກິນເຂົ້າລະ. ລາບໜູກໍແຊບຢູ່. ຍັງຮ້ອນຢູ່ພີ່ນ້ອງ. ສົດນ້ຳມັນກ່ອນ. ແຊບອີ່ຫຼີພີ່ນ້ອງເອີຍ ບໍ່ມີຈີ່ກໍຍັງຂົມ. ສາວພອນກັບໃບເຂົ້າໄປຕຳ ໄປກິນຕຳຢູ່ພຸ້ນເນາະ ໄປເບິ່ງເຂົ້າເຊເວັ່ນເມື່ອກີ້ນີ້ ຊື້ໝີ່ມາ. ແຊບຢູ່ພີ່ນ້ອງເອີຍ ແຕ່ຢາກອີ່ມແລ້ວ ເພາະວ່າກິນຕຳໝ້ຽງກັບສາວພອນເນາະ ກາງເວັນນີ້ ໝ້ຽງໝາກຖົ່ວແຮແຫຼະ ຕຳຫົວສີໄຄເນາະພີ່ນ້ອງ. ໄຂມັນກໍຍັງບໍ່ໄດ້ເອົາມາໃຫ້ກັບແມ່ເຖົ້າຊ້ຳພີ່ນ້ອງ ດຽວມື້ອື່ນຊິເອົາມາໃຫ້. ເຂົ້າກໍຢາກເບິດແລ້ວພີ່ນ້ອງ ແຂງ ມັນແຂງໂພດ ລົມແຮງຊ່ວງນີ້ກໍ ເຂົ້າກໍກະແດ້ງໄວ. ໜໍ່ຂົມໆ ແດ່. ຫຍ້ຳຖືກແຕ່ກະດູກມັນພີ່ນ້ອງ ກະດູກມັນແຂງໂພດ. ມາພີ່ນ້ອງ ຄລິບນີ້ກໍຂໍຈົບພຽງເທົ່ານີ້ເດີ ບາຍບາຍພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມ ກົດກະດິ່ງ ຢ່າລືມກົດ Subscribe ເພື່ອເປັນກຳລັງໃຈໃຫ້ຄລິບຕໍ່ໆໄປເດີພີ່ນ້ອງເດີ. ບາຍບາຍ.